ສະບາຍດີທຸກຄົນເນາະ. ສຳລັບຄລິບວິດີໂອນີ້ເຮົາບັນຍາຍທຸກຄົນ ເຮົາຖ່າຍແລ້ວເຮົາມາພາກເອົາເນາະ. ອັນນີ້ເຮົາສັນຈອນຢູ່ທີ່ຖະໜົນອາຊຽນ ເຂດຊັງຈຽງເນາະ ເຂດເສດຖະກິດຂອງຄົນຈີນເຂດນີ້. ໂອ້ ມາເຂດນີ້ຍາມຕອນສວຍ ຕອນອັນນີ້ນີ້ ບາງມື້ນີ້ລົດຕິດປະມານນີ້ແຫຼະທຸກຄົນ ຫຼືວ່າທາງໜ້ານີ້ລົດ ໜ້າຈະມີລົດຕຳດຽວເນາະ ມີລົດຕຳດຽວຢູ່ທາງໜ້າທຸກຄົນ. ແຕ່ວ່າເຮົາເອົາມາພາກນີ້ ເຮົາຮູ້ເຫດການຢູ່ທາງໜ້າກ່ອນລະ ຕຳຄົນດຽວຢູ່ຫັ້ນໜ້ອຍໜຶ່ງເນາະ. ນີ້ແຫຼະທຸກຄົນ ອຸບັດຕິເຫດນະເກີດໄດ້ຕະຫຼອດເວລາ. ອັນນີ້ແມ່ນເຂດເສດຖະກິດຂອງຄົນຈີນທຸກຄົນ. ໃນມື້ນີ້ເນາະ ເຮົາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ລົດລາງພາຫະນະຫຼາຍຍາມນີ້ ຢູ່ເຂດນີ້ ກໍລົດຄົນຈີນແດ່ ຄົນລາວເຮົາແດ່ເນາະ ປະປົນກັນໄປຢູ່ໃນຂອບເຂດນີ້. ໂຮງແຮມ ອາພາດເມັນ ເກີດຂຶ້ນຫຼາຍຢູ່ໃນເຂດນີ້ນະ. ກິດຈະການທຸລະກິດຂອງຄົນຈີນມັນຫຼາຍຢູ່ໃນຈຸດນີ້ ບໍ່ວ່າຈະເປັນຫ້າງຮ້ານ ບໍລິສັດເນາະ ຮ້ານອາຫອກອາຫານຫຼາຍ. ຖ້າທ່ານໃດຢາກມາສຳຜັດເບິ່ງວິຖີການຄ້າຂາຍແມ່ນຫຍັງຕ່າງໆຂອງຄົນຈີນ ແມ່ນມາເຂດນີ້ແຫຼະ ຄົບວົງຈອນ ມີທັງຮ້ານຂາຍເຄື່ອງ ມີທັງສະຖານທີ່ບັນເທີງ ແມ່ນຫຍັງຕ່າງໆ ຫຼາກຫຼາຍຢ່າງເນາະ ຢູ່ຂອບເຂດນີ້. ຂາຍເສື້ອຜອກເສື້ອຜ້າ ແມ່ນຫຍັງກໍມີເນາະ ຢູ່ດ້ານໃນ ຢູ່ເຂດຕະຫຼາດຊັງຈຽງ ແລ້ວກໍທະຍອຍອອກມາໃນເຂດທາງນີ້ກໍມີຫຼາຍຄືກັນ. ບ້ານເຮົາຖ້ານັກລົງທຶນເນາະ ເພິ່ນເຂົ້າມາຫຼາຍກໍເປັນການດີ. ຄົນລາວເຮົາກໍມີວຽກເຮັດງານທຳ ທີ່ມາເຮັດວຽກເຮັດການນຳເຂົາເຈົ້າຢູ່ໃນຂອບເຂດນີ້ຫຼາຍຢູ່ ຄົນລາວເຮົາເນາະ. ເງິນເດືອນກໍຄ່ອນຂ້າງຈະໂອເຄຢູ່ເນາະ ຫຼາຍກວ່າຄົນລາວເຮົາໜ້ອຍໜຶ່ງ ຫຼາຍກ່ອນ ຫຼາຍເລີຍເຕີບໄດ້ທຸກຄົນ ບໍ່ວ່າໜ້ອຍໜຶ່ງແຫຼະ. ຍົກຕົວຢ່າງຢູ່ນຳຄົນລາວເຮົາ 2.5 ລ້ານເນາະ ຢູ່ນຳເຂົາເຈົ້ານີ້ປະມານ 3 ລ້ານ 4 ລ້ານເນາະ ແມ່ນຫຍັງປະມານນີ້ໄປ. ຖ້າຜູ້ມີຄວາມຮູ້ສາມາດສື່ສານເວົ້າພາສາຈີນໄດ້ ກໍເງິນເດືອນກໍສູງໜ້ອຍໜຶ່ງອີກ ຫຼືວ່າບາງທ່ານບາງຄົນຮຽນຈົບວິຊາຊີບມາກໍສູງໄປອີກເນາະ. ສຳຄັນຕ້ອງຮຽນຈົບແຫຼະທຸກຄົນ ຈຶ່ງມາເຮັດວຽກນຳເຂົາເຈົ້າດີທີ່ສຸດເນາະ. ຖ້າເຮົາອອກໂຮງຮ່ຳໂຮງຮຽນ ມ.2 ມ.3 ແມ່ນຫຍັງມາປະມານນີ້ ກໍໄດ້ເປັນແບບພະນັກງານທົ່ວໄປ ແມ່ນຫຍັງປະມານນີ້ນະ. ຖ້າເຮົາຕັ້ງໃຈຮຽນຈົບແລ້ວຈຶ່ງມາເຮັດ ໂອເຄເນາະ ເງິນເດືອນກໍຈະສູງ. ແຕ່ສ່ວນຫຼາຍບາງຄົນຫຼັ່ງໄຫຼອອກໂຮງຮ່ຳໂຮງຮຽນນີ້ ໂອ້ ບໍ່ເປັນການດີເລີຍທຸກຄົນເອີຍ. ຕ້ອງເອົາໃຈແບບຮຽນໃຫ້ມັນຈົບ ໃຫ້ເຮົາມີຄວາມຮູ້ເນາະ. ແມ່ນຢູ່ ເຮົາຮຽນໄປບໍ່ມີວຽກເຮັດງານທຳ ບໍ່ມີການມີງານເຮັດນະ. ໂອ້ ສຽງນ້ຳ ເຂົາເຈົ້າປ່ອຍນ້ຳຢູ່ທາງເທິງ ເຮົານັ່ງມາພາກຢູ່ຫ້ອງບ່ອນເຮັດວຽກ. ໂອ້ ສຽງດັງເລີຍ ຍັງບໍ່ເຊົາ. ໄດ້ລະ. ອໍ ເມື່ອກີ້ເຂົາເຈົ້າທໍ່ນ້ຳ ມາບັນຍາຍຕໍ່ທຸກຄົນເນາະ. ອັນຄືເຮົາເວົ້າແຫຼະທຸກຄົນ ວ່າຕໍ່ອັນເມື່ອກີ້ເນາະ ມັນຮອດໃສລະ. ເຮົາເວົ້າເມື່ອກີ້ວ່າອັນນ່າ ເຮົາຮຽນພາດຽວຫຼັ່ງໄຫຼອອກໂຮງຮ່ຳໂຮງຮຽນ ແລ້ວມາເຮັດຫາເງິນໄປເນາະ. ມັນກໍດີຄົນລະຢ່າງຄົນລະແບບເນາະ ແຕ່ຄວາມຮູ້ຄວາມສາມາດມັນບໍ່ຢູ່ໃນຫົວເຮົາ ມັນຢູ່ຄົນລະເບື້ອງເນາະທຸກຄົນເນາະ. ອັນໜຶ່ງມີທິດສະດີ ມີທິດສະດີຢູ່ໃນຫົວເຮົາ ອັນໜຶ່ງບໍ່ມີທິດສະດີ. ເຮົາມີຄວາມຮູ້ ເຮົາຮຽນໄປມີຄວາມຮູ້ ກໍຄົນທີ່ໄດ້ຮຽນກັບຄົນບໍ່ໄດ້ຮຽນມັນຕ່າງກັນເດ້ທຸກຄົນ. ຜູ້ທີ່ບໍ່ໄດ້ຮຽນນັ້ນກໍຈະເປັນແບບໜຶ່ງ ຜູ້ທີ່ຮຽນກໍຈະເປັນແບບໜຶ່ງເນາະ. ຜູ້ທີ່ເພິ່ນຮຽນເພິ່ນຈະມີຄວາມຮູ້ອີກແບບໜຶ່ງຢູ່ໃນຫົວເພິ່ນ ແລ້ວກໍການປະຕິບັດຕ່າງດຽວເນາະ. ຖ້າຜູ້ບໍ່ໄດ້ຮຽນນີ້ກໍບໍ່ຮູ້ຫຍັງ ກໍໄປຕາມແບບບ້ານໆນີ້ແຫຼະ ໄປແບບບ້ານໆ. ສິ່ງສຳຄັນຮຽນຈົບຫັ້ນເປັນການດີເນາະ. ຖ້າເຮົາຮຽນບໍ່ຈົບນີ້ ໂອ້ ກໍແລ້ວແຕ່ເງື່ອນໄຂຄອບຄົວເນາະ. ອັນນີ້ເຮົາກໍບໍ່ໄດ້ວ່າຈະໄປນັ້ນໄດ້ ແຕ່ສິ່ງສຳຄັນຕ້ອງວາງແຜນຊີວິດຕົວເອງຫັ້ນແຫຼະ. ເຮົາຕ້ອງຮຽນຈົບມັນຫຍັງປະມານໃດ ປະມານໃດຫັ້ນນະ. ຄືໄປນັ້ນຄືດຽວເນາະ ໄປຫັ້ນໄປນີ້ ເຂົາຖາມວ່າ ເຈົ້າຮຽນຈົບຫຍັງມາ? ຈົບຫັ້ນຈົບນີ້ມາ. ກໍເວົ້າໄປກໍມີອັນນັ້ນໜ້ອຍໜຶ່ງ ມີອັນນັ້ນ ລາສີ ມີອັນນັ້ນຂຶ້ນມາໜ້ອຍໜຶ່ງ ອັບເກຣດຕົນເອງເນາະ ອັບເກຣດຂຶ້ນມາໜ້ອຍໜຶ່ງ. ແຕ່ບາງທ່ານບາງຄົນນີ້ ເຈົ້າຮຽນຈົບຫຍັງມາ? ໂອ້ຍ ບໍ່ໄດ້ຈົບ ບໍ່ໄດ້ຮຽນ ອອກໂຮງຮຽນມາ. ນີ້ກໍເປັນແບບຄົນບ້ານໆໄປອີກປະມານໜຶ່ງ. ແຕ່ຫົວຄິດນັ້ນກໍຄືກັນນັ້ນແຫຼະ ແຕ່ແນວທາງຢູ່ໃນຫົວມັນຕ່າງກັນທຸກຄົນ. ຄົນຄືດຽວຢູ່ ແນວຄິດແນວປະຕິບັດຕ່າງກັນເນາະທຸກຄົນເນາະ ຄວາມຮູ້ຢູ່ໃນຫົວຕ່າງກັນ. ອັນນີ້ເປັນບັນຍາກາດຢູ່ສະໜາມບິນສາກົນວັດໄຕ ອັນນີ້. ໂອເຄ ກັບບັນຍາກາດໃຫ້ທຸກທ່ານ. ໂອ້ ສຽງນ້ຳມັນຕົກລົງມາຢູ່ບໍ່ເຊົາຈັກເທື່ອ. ອັນນີ້ລົດຫຼາຍຢູ່ເຂດນີ້ ມື້ບາດຍົນລົງນະ ເຂົາເຈົ້າມາຮັບແຂກຮັບຄົນເດ້. ອັນນີ້ເຂດນີ້ມັນເຂດໂຊນເບື້ອງນີ້ ເບື້ອງ ໂຕທີ່ເຮົາເຫັນຢູ່ນີ້ ອັນນີ້ເປັນເຂດອາຄານພາຍນອກເນາະ ຂາເຂົ້າ ແຂກຄົນທົວກໍມາຫຼາຍຊ່ວງນີ້ ມາທ່ຽວບ້ານເຮົາເມືອງເຮົາ. ຄົນຈີນນີ້ ອັນດັບຕົ້ນໆ ຄົນຈີນ ຄົນໄທ ຄົນເກົາຫຼີເນາະ ຫວຽດນາມຫຼາຍ. ຫວຽດນາມກໍມີຢູ່ ສັງເກດເຫັນຢູ່ ແຕ່ບໍ່ຫຼາຍດອກ. ອັນດັບຕົ້ນໆກໍມີຈີນ ແລ້ວກໍເກົາຫຼີ ໄທເນາະ ສາມປະເທດນີ້ຫຼາຍ ທີ່ເພິ່ນເຂົ້າມາທ່ຽວຢູ່ໃນລາວເຮົາ. ແລ້ວກໍຢູ່ທາງຢູໂຣບກໍມີຄືກັນ ຢູໂຣບກໍຫຼາຍຄືກັນ. ຄືເຮົາໄປຖ່າຍເລາະຢູ່ເຂດໃນເມືອງຫຼາຍໆຄລິບຜ່ານມາຫັ້ນແຫຼະທຸກຄົນເນາະ ກໍເຫັນຢູ່ນັກທ່ອງທ່ຽວທາງຢູໂຣບຫຼາຍ. ໄປເລາະທາງເຂດເມືອງຈັນທະບູລີ ເມືອງສີສັດຕະນາກ ເຂດໃຈກາງເມືອງຫັ້ນ ຈະເຫັນເປັນແຂກທ່ອງທ່ຽວ ນັກທ່ອງທ່ຽວຈາກທາງຢູໂຣບນີ້ມັນຫຼາຍ. ແຕ່ຖ້າທາງມາທາງເຂດເມືອງສີໂຄດຕະບອງ ມາທາງເຂດຊັງຈຽງນີ້ ຈະເຫັນແຕ່ແຂກຈີນຫຼາຍ ລົດທົວຈີນ ແຂກຈີນເນາະ. ເຮົາກໍເຄີຍຖ່າຍເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມຢູ່. ນີ້ທາງອອກສະໜາມບິນສາກົນວັດໄຕໃນເດືອນ 5 ນີ້ທຸກຄົນ 2025 ເນາະ. ທ້ອງຟ້າກະບາດຕົກ ບາດບົດ ບາດແຈ້ງຢູ່ນີ້ແຫຼະ ລະດູຝົນເດ້ຊ່ວງນີ້. ແລ້ວກະມັນເປັນລະດູການເລີ່ມເຮັດໄຮ່ເຮັດນາລະ ໃນຊ່ວງນີ້ເນາະ ເຂົ້າສູ່ລະດູຝົນລະ. ປະມານນີ້ ດຽວແນວນີ້ເຮົາມັນຍົກປະເດັນມາອີກບາດໜຶ່ງທຸກຄົນ ນັ້ນເລື່ອງໄວລຸ້ນລາວເຮົາເນາະ ຊຸມື້ນີ້ເລີກວຽກເລີກການມາກິນນ້ຳຖອກນ້ຳທ່ອມນີ້ນະ ເຮົາຍັງເຫັນຫຼາຍຢູ່ ນັບມື້ນັບຫຼາຍ ອາຍຸນ້ອຍໆ 16 17 ນີ້ນະທຸກຄົນ ຕັ້ງວົງກິນດອກກະຖອກກະທ່ອມນີ້ນະ ຢູ່ໃນຫ້ອງອັດໂຕກິນ ໂອ້ ຫຼາຍ ເຮົາສັງເກດເຫັນຫຼາຍ. ທຸກຄົນວ່າຈະດີບໍ່? ໜຶ່ງມາກິນເບຍກັບອັນນີ້ ມັນເປັນສິ່ງບໍ່ດີທັງນັ້ນເນາະ ແຕ່ວ່າມັນ ໂອ້ ບໍ່ໄດ້ນະທຸກຄົນ. ເຮົາສັງເກດເຫັນຫຼາຍເລີຍ ເລື່ອງກິນກະທ່ອມນີ້ເດ້ ເຫັນເຂົາເຈົ້າຕົ້ມມາຂາຍພຸ້ນນະ ຕົກເປັນຕົກເປັນຕົກ ສັ່ງແລ້ວເອົາເບີເມືອ ແລ້ວກໍຈັກເຂົາໄປຕົ້ມຢູ່ໃສເນາະ ຈັກເຂົາເອົາມາແຕ່ໃສມາຕົ້ມ. ເຮັດຫຍັງເພິ່ນຈຶ່ງຈະກວາດລ້າງໄດ້ໝົດເນາະ ຖ້າເພິ່ນ ມັນເປັນສິ່ງບໍ່ດີຫັ້ນນະ ແລ້ວຢາກໃຫ້ເຊົາແບບນັ້ນ. ຖ້າເລື່ອງເຫຼົ້າເລື່ອງເບຍນີ້ກໍແມ່ນຢູ່ ມັນຂາຍທົ່ວໄປແລ້ວ ອັນນີ້ເລື່ອງເຫຼົ້າເບຍນີ້ ແຕ່ວ່າຕ້ອງ 18 ປີຂຶ້ນໄປຈຶ່ງກິນເນາະ ອັນນີ້ນະ. ແຕ່ວ່ານ້ຳທ່ອມນີ້ຕິ ມັນຕົ້ມແລ້ວມາຫວານ ມາກິນແລ້ວຕິດເປັນແຖວ ບາງຄົນກໍວ່າກິນນອນຫຼັບ ກິນຈັ່ງຊັ້ນຈັ່ງຊີ້ໄປ ໂອ້ ເຫັນຫຼາຍເລີຍອັນນີ້ນະ ພະນັກງານໂຮງແຮມຫຼາຍເນາະ ໄວຫຼອກໄວລຸ້ນຊຸມື້ນີ້ຮິດກິນອັນນີ້ນະ ທ່ອມນີ້ກັບຢາສູບໄຟຟ້າຫັ້ນນະທຸກຄົນ ພອດຫັ້ນນະ ຫຼາຍເລີຍ ເຮົາສັງເກດເຫັນສູບ ອັນພອດນີ້ມັນຈັບຜູ້ອົມຜູ້ອົມຜູ້ເນາະ ຢາສູບໄຟຟ້າ. ຈັກມັນຢູ່ປະເທດອື່ນກໍເປັນຄືກັນໝົດ ຫຼືຈັ່ງໃດທຸກຄົນ ເພິ່ນກໍວາງຂາຍແບບໃຫ້ຂາຍທົ່ວໄປບໍ່ ຫຼືຈັ່ງໃດເນາະ ນີ້ເຮົາກໍບໍ່ແນ່ໃຈຄືກັນເນາະ. ແຕ່ວ່າເຂົ້າຢູ່ໃນບູດອາຫານວ່າຫຍັງ ບູດ ຄືບູດເບຍມື້ສົງການຢູ່ແຄມຂອງນີ້ ເຂົາເຈົ້າບໍ່ໃຫ້ເຂົ້າເດ້ ເປັນບຸຫຼີ່ໄຟຟ້ານີ້ນະ ພອດນີ້ນະ. ອັນນີ້ມັນ ເຮົາໄປສູບມັນກໍສົ່ງຜົນກະທົບຕໍ່ຄົນອ້ອມຂ້າງເນາະ. ອັນນີ້ເຮົາເຫັນຫຼາຍ ສິ່ງເສບຕິດໃນຍຸກໃໝ່ໃນປັດຈຸບັນນີ້ ມັນ ໂຕນີ້ມາຫຼາຍມາແຮງເລີຍ ນ້ຳທ່ອມກັບ ອັນນີ້ເຮົາສັງເກດເຫັນຫຼາຍ ມັນແບບມັນເປີດເຜີຍໂຕນີ້ເນາະ ມັນບໍ່ຄືອັນອື່ນ ອັນອື່ນຫັ້ນມັນແນວຜິດຫັ້ນກໍມີຢູ່ ແຕ່ອັນນັ້ນເຂົາເຈົ້າລັກກິນເນາະ ອັນນັ້ນກໍແຮ່ງອັນເປັນພິດເປັນໄພຄືດຽວ ອັນຢາມໍຫັ້ນເນາະ ຢາມໍຫັ້ນນະ ຢາບ້າ ບໍ່ແມ່ນຢາມໍ ເຮົາຮຽກວ່າຢານັ້ນ ເວົ້າຊື່ໆແບບນີ້ເລີຍເນາະ ຢານັ້ນມັນບໍ່ດີເນາະ. ແຕ່ກ່ອນເປັນຢາມ້າ ແຕ່ກ່ອນ ແຕ່ຍາມນີ້ປ່ຽນມາເປັນຢາບ້າເດ້ທຸກຄົນ. ແຕ່ກ່ອນເພິ່ນນຳໃຊ້ໃນທາງທີ່ຖືກ ແຕ່ຍາມນີ້ເປັນຢາບ້າ ກໍແຜ່ລະບາດຫຼາຍຢູ່ໃນສັງຄົມບ້ານເຮົາ ອັນກະທ່ອມກັບອັນພອດໄຟຟ້ານີ້ນະ ເຮົາສັງເກດເຫັນຫຼາຍແລ້ວ ເຮົາແບບ ເຮັດຈັ່ງໃດມັນຈຶ່ງຈະ ເພິ່ນຈະເຮັດຈັ່ງໃດມັນຈຶ່ງຈະຄວບຄຸມແບບບໍ່ໃຫ້ເຂົາເຈົ້າເຮັດ ໃຫ້ເຂົາເຈົ້າກິນນະ. ແຕ່ເພິ່ນກໍກວດເດ້ທຸກຄົນເນາະ ເຮົາຄືເຫັນຢູ່ສັງຄົມໂຊຊຽວນະ ຄືເອົາລົງຟອກ ລົງເພຈແມ່ນຫຍັງຕ່າງໆຫັ້ນ. ບາງຄົນເຈົ້າໜ້າທີ່ເພິ່ນກໍໄດ້ໄປກວດເປັນຫ້ອງແຖວ ຫ້ອງແຖວເນາະ, ບາງຄົນກໍຖ່າຍແລ້ວກໍຮ້າຍດ່າຈັ່ງຊັ້ນຈັ່ງຊີ້ໄປກໍມີ. ອັນນີ້ແຫຼະ ອັນນີ້ເພິ່ນດ້ວຍຄວາມຫວັງດີເນາະ ເພິ່ນຈຶ່ງໄປເຮັດແບບນັ້ນ, ເພິ່ນບໍ່ໃຫ້ເຮົາເຮັດ ມັນເປັນສິ່ງບໍ່ດີ ເພິ່ນຈຶ່ງບໍ່ໃຫ້ເຮັດທຸກຄົນເນາະ. ບາງຄົນກໍຍັງຝ່າຝືນເຮັດໄປ ໄປຕາມໄວລຸ້ນແບບຮ້ອນໆຫັ້ນແຫຼະ ໄປນຳສັງຄົມແບບອັນນັ້ນຫັ້ນ. ນີ້ແຫຼະທຸກຄົນ ມັນບົ່ງບອກເຖິງການສຶກສາຂອງແຕ່ລະຄົນເນາະ. ພື້ນຖານການສຶກສານີ້ສຳຄັນທີ່ສຸດເລີຍເນາະ. ຖ້າເຮົາເຮັດແບບບໍ່ມີການສຶກສາ ມັນກໍເປັນໄປອີກແບບໜຶ່ງ, ຖ້າຄົນມີການສຶກສາເບິດນີ້ກໍເປັນໄປອີກແບບໜຶ່ງເລີຍ. ນີ້ແຫຼະທຸກຄົນ ສະນັ້ນແລ້ວ ບາງຄົນບາງອັນນີ້ໄປຮຽນ ໄວລຸ້ນນະ ຮຽນຈົບ ມ.6 ມ.7 ໄປນີ້ນະ ຫາກໍຮຽນຈົບມາ ກໍກິນຢູ່ຕັ້ງແຕ່ຢູ່ໂຮງຮ່ຳໂຮງຮຽນພຸ້ນແລ້ວ ກິນອັນຕົ້ມອັນນີ້ນີ້. ແຕ່ວ່າບາດໄປຮຽນວິຊາຊີບ ບາງຄົນຍັງເປັນນັກຮຽນນັ້ນອັນນີ້ຢູ່ ກໍຍັງກິນຄືດຽວ. ນີ້ ອັນນີ້ມັນເປັນເສບຕິດແບບນັ້ນ ມັນເປັນສິ່ງບໍ່ດີຢູ່ແລ້ວ. ຄືຍົກຕົວຢ່າງມາຂໍ້ໜຶ່ງເນາະ ຍົກຕົວຢ່າງວ່າ ເຮົາໄປຮຽນເປັນເຈົ້າໜ້າທີ່ເນາະ, ບັດນີ້ຕອນຮຽນນະ ຍັງຊື້ມາກິນ ຕົ້ມກິນເອງກໍມີນະ. ອັນນີ້ແຫຼະ ນີ້ມັນເປັນສິ່ງທີ່ບໍ່ດີ. ຕົນເອງເປັນນັກກົດໝາຍ ເປັນຜູ້ແບບບໍ່ແມ່ນ ຄືເຈົ້າໜ້າທີ່ຕຳຫຼວດນີ້ແຫຼະ ເພິ່ນເປັນ ເຈົ້າໄປຮຽນວິຊາຕຳຫຼວດເດ ເຈົ້າຕ້ອງເຮັດຮູ້ວ່າ ອັນໃດບໍ່ເປັນ ອັນໃດບໍ່ເປັນ ອັນໃດເປັນ ອັນໃດບໍ່ເປັນ ອັນໃດຜິດກົດໝາຍ ຕ້ອງຮູ້ແບບນີ້ເນາະ. ເພາະວ່າຕຳຫຼວດນີ້ຈັບຜູ້ເຮັດບໍ່ຖືກກົດໝາຍເດ້. ແຕ່ບາງຄົນນີ້ພາເຮັດແນວຜິດກໍມີນະ. ນີ້ແຫຼະມັນບໍ່ດີ. ຕອນຮຽນກໍເຮັດ ບັດນີ້ຕອນໄປເຈົ້າໄດ້ເຂົ້າເປັນເຈົ້າເປັນນາຍ ເປັນແບບມີຊັ້ນມີຕຳແໜ່ງ ກໍຍັງເຮັດຍັງຫຼິ້ນຢູ່ ມາຫາໝູ່ເກົ່າກໍຍັງກິນຢູ່. ອັນນີ້ມັນບໍ່ດີເນາະ. ອັນນີ້ແຫຼະທຸກຄົນ ເຮົາເວົ້າກັນ ມັນເປັນສິ່ງທີ່ບໍ່ດີ. ບາງຄົນກໍປ່ຽນເຄື່ອງເອົາແລ້ວກໍກິນ ບາງຄົນກໍບໍ່ປ່ຽນກໍມີ ເອົາລົງໂຊຊຽວຫັ້ນ. ນີ້ ອັນນີ້ຕົ້ມນ້ຳຖອກນ້ຳທ່ອມແບບນີ້ ແບບນີ້ນະ ໂອ້ ອັນຕະລາຍ. ເອົາໃສ່ຕົ້ມແລ້ວເອົາໃສ່ກະຕິກຖັງ ອັນນ້ຳມັນຫິ້ວ ແລ້ວໃສ່ນ້ຳກ້ອນ ແລ້ວຈູດກິນປານນັ້ນ ນ້ຳໂອເປັບຊີເລີຍກໍມີບາງຄົນນະ. ໂອ້ ອັນຕະລາຍ ເສບຕິດແບບນັ້ນເລີຍລະ ເຮົາເຫັນຫຼາຍອັນນີ້ນະ. ນັ້ນແຫຼະທຸກຄົນ ຢາກໃຫ້ປ່ຽນ. ອັນນີ້ເຮົາເຂົ້າມານີ້ເປັນເຂດຊັງຈຽງທຸກຄົນ ເຂດນີ້ເຂດເສດຖະກິດຂອງຄົນຈີນເນາະ. ບັນຍາກາດຍາມສວຍຢູ່ກໍປະມານນີ້ແຫຼະ ຂອບເຂດນີ້ນະ ໂຮງແຮມ ຮ້ານຄ້າ ແມ່ນຫຍັງຕ່າງໆ ຫຼາຍຢູ່ໃນເຂດຊັງຈຽງນີ້. ກິດຈະການທຸລະກິດຂອງຄົນຈີນທີ່ເພິ່ນລົງມາຄ້າຂາຍຢູ່ໃນນະຄອນຫຼວງວຽງຈັນເຮົາ ຢູ່ໃນລາວເຮົາ. ເຂດຊັງຈຽງນີ້ມັນເຂດຄົນຈີນມາຄ້າຂາຍຫຼາຍທີ່ສຸດໃນວຽງຈັນໃນປັດຈຸບັນນີ້ແຫຼະ. ບາງທ່ານນີ້ປະເທດລາວມີແຕ່ໜັງສືຈີນ ເພາະວ່າເຂດນີ້ຄົນຈີນອາໄສຢູ່ເນາະ ເພິ່ນມີແຕ່ພາສາເພິ່ນແຫຼະບົນດຽວ. ແຕ່ຖ້າໄປເຂດເຮືອນຄົນລາວເຮົາກໍຈະບໍ່ມີເນາະ ເຂດທີ່ມີຄົນລາວເຮົາຢູ່ຫັ້ນນະ ກໍຈະບໍ່ມີພາສາຈີນ ມີແຕ່ວ່າບ່ອນໃດມີຄົນຈີນໄປຢູ່ ເພິ່ນຍັງໃຊ້ພາສາລາວ ພາສາຈີນ ແມ່ນຫຍັງປະມານນີ້ໄປເນາະ. ໂອ້ ເຮົາເຫງົານອນ ຂໍໂທດຫຼາຍທຸກຄົນ ບັນຍາຍຢູ່ຍັງເຫງົານອນ ຫາວນອນ. ຮ້ານຄ້າ ບັນຍາກາດຍາມບ່າຍປະມານນີ້ແຫຼະ ຢູ່ເຂດນີ້. ກິດຈະການທຸລະກິດຂອງຄົນຈີນ ຄືເຮົາເວົ້າຜ່ານມາເລື້ອຍໆ ຢູ່ໄດ້ຍ້ອນຄົນເຂົາມາຢູ່ຊ່ວຍຊັບພອດຄົນເຂົາເອງ ບໍ່ວ່າຈະເປັນຮ້ານຄ້າ ໂຮງໝໍ ຄລີນິກ ແມ່ນຫຍັງຕ່າງໆ ອັນນີ້ນະ ສ່ວນຫຼາຍຈະມີຄົນຈີນມາ ມີແຕ່ຄົນຈີນມາຢູ່ມາເຊົາ ມາພັກມາອາໄສຢູ່ ມາໃຊ້ບໍລິການນຳເຂົາເຈົ້າ ໃນທຸລະກິດຂອງເຂົາເຈົ້າ. ບໍ່ວ່າຈະມີມາຢູ່ ຕັ້ງຢູ່ລາວເຮົາຢູ່ ຢູ່ວຽງຈັນເຮົາຢູ່ ແຕ່ຈະມີຄົນລາວມາກິນ ຄົນລາວມານອນເຕັມໝົດເຂດນີ້ ບໍ່ແມ່ນທຸກຄົນ. ຄົນລາວເຮົາກໍຈະມີຢູ່ ແຕ່ສ່ວນໜ້ອຍເນາະ ບໍ່ໄດ້ມີຫຼາຍ. ສ່ວນຫຼາຍກໍຈະເປັນຄົນເຂົາໝົດເລີຍ 95% ທີ່ມາໃຊ້ບໍລິການຢູ່ໃນຫ້າງຮ້ານ ໂຮງເຮົາໂຮງແຮມຢູ່ໃນຂອບເຂດນີ້ນະ. ຄືນໜຶ່ງຫົກເຈັດແສນ ລ້ານ ລ້ານປາຍເດ້ທຸກຄົນ ໂຮງແຮມ ບໍ່ໄດ້ວ່າຖືກໆເດ້. ນີ້ ຄົນລາວເຮົານີ້ ບ້ານພັກນີ້ ຍາມນີ້ກໍເທົ່າໃດລະ ຍາມໝົດແສນ ສອງແສນ ສາມແສນແລ້ວເດ້ ຍາມນີ້ຄືນໜຶ່ງນະ ບໍ່ແມ່ນວ່ານ້ອຍໆ. ກຳລັງສ້າງກຳລັງສາຢູ່ນີ້ຫຼາຍ ຫ້າງຮ້ານ ບໍລິສັດ ໂຮງແຮມ ອາພາດເມັນ ແມ່ນຫຍັງຕ່າງໆ ກຳລັງເຂົ້າມາເຮັດ ດີເນາະທຸກຄົນ ເພິ່ນເຂົ້າມາເຮັດມາສ້າງຢູ່ບ້ານເຮົາເມືອງເຮົາ ປະເທດຊາດເຮົາກໍໄດ້ເງິນໄດ້ຄຳນຳເຂົາເຈົ້າເນາະ ປະຊາຊົນເຮົາກໍໄດ້ເຮັດວຽກເຮັດການນຳເຂົາເຈົ້າ ກໍໄດ້ເງິນໄປ. ມີບໍລິສັດໃຫຍ່ໆເຂົ້າມາລົງທຶນ ມີນັກທຸລະກິດທີ່ເພິ່ນມີເງິນຫຼາຍນະ ເອົາຖົງເງິນມາກ້າມາຕັ້ງມາລົງທຶນຢູ່ບ້ານເຮົາ ມັນດີທີ່ສຸດລະ. ນ້ອຍຄົນເນາະທີ່ເພິ່ນຈະຫິ້ວເງິນມາລົງທຶນ ຖ້າເພິ່ນບໍ່ໝັ້ນໃຈ ບໍ່ໄວ້ໃຈ ເພິ່ນບໍ່ມາ. ກ່ອນເພິ່ນຊິມາ ເພິ່ນກໍສຶກສາເບິ່ງແນວທາງຕ່າງໆ ໂອ້ ຫຼາຍຢ່າງ. ມື້ນັ້ນເພິ່ນຢູ່ໆ ເຮົາຢູ່ ເຮົາຮູ້ເຮົາມາ. ນີ້ແຫຼະທຸກຄົນ ປະເທດ ແຕ່ນັບມື້ນັບຫຼາຍຂຶ້ນຄືກັນ ຄົນລາວ ຄົນຈີນເຂົ້າມາຢູ່ປະເທດລາວເຮົາ ນັບມື້ນັບຫຼາຍຂຶ້ນ ກໍບໍ່ໄດ້ເປັນຫຍັງເນາະທຸກຄົນເນາະ ເຂົ້າມາຫຼາຍກໍດີ ເຮັດໃຫ້ບ້ານເຮົາບໍ່ມີສີສັນຂອງນັກລົງທຶນເຂົ້າມາຢູ່ຫຼາຍຂຶ້ນ. ນີ້ ອັນນີ້ກໍທັບມ້າງເອົາລະນີ້ ມີບ່ອນຄົນໃໝ່ເຂົ້າມາເຮັດ. ບາງຄົນກໍໄປບໍ່ລອດເດ້ທຸກຄົນ ບາງຄົນກໍໄປລອດ ບາງຄົນກໍໄປບໍ່ລອດ. ກິດຈະການ ຫ້າງຮ້ານ ບໍລິສັດຫຍັງຕ່າງໆ ກໍຄືກັນ ບໍ່ແມ່ນວ່າເປີດແລ້ວຊິໄປລອດໝົດທຸກຄົນ ກໍບໍ່ແມ່ນຄືກັນເນາະ. ຄວາມລົ້ມເຫຼວ ຄວາມປະສົບຜົນສຳເລັດເທົ່າດຽວທຸກຄົນເນາະ. ຖ້າເຮົາການຕະຫຼາດດີ ບໍລິຫານດີ ມີຄວາມຄິດແບບເປີດກວ້າງໄປຫາແບບມີການຕະຫຼາດແບບດີໆນະ ແມ່ນມີລູກຄ້າຫຼາຍ. ຮ້ານຫຍັງກໍຄືກັນເນາະ ຍົກຕົວຢ່າງຮ້ານອາຫານ ຖ້າຮ້ານເຈົ້າສະອາດ ຖືກຫຼັກອະນາໄມ ແຊບ ບໍລິການດ້ວຍຮອຍຍິ້ມ ໄມຕີ ມິດຕະພາບເນາະ ນີ້ເປັນແຮງດຶງດູດໃຫ້ແກ່ຜູ້ຄົນທີ່ເຂົ້າມາຮ້ານຂອງເຮົາ. ບໍ່ແມ່ນເຮັດໜ້າເຄີຍນີ້ ເຂົາເຈົ້າກໍບໍ່ເຂົ້າມາ ເຂົ້າມາບາງຄົນຫຼົງເຂົ້າມາກໍມີເນາະ ຫຼົງເຂົ້າມາເທື່ອດຽວ ເທື່ອໃໝ່ກໍບໍ່ໄດ້. ຖ້າເຂົ້າມາແລ້ວມັນຮູ້ສຶກດີ ນີ້ກໍເທື່ອໃໝ່ກໍຢາກມາອີກ. ມາຄັ້ງທຳອິດນີ້ເສຍຄວາມຮູ້ສຶກ ແລ້ວຕໍ່ໆໄປກໍບໍ່ດີເນາະ. ບາງຄົນກໍມາເທື່ອໜຶ່ງແລ້ວເຈີ ແລ້ວກໍໄປເລົ່າໃຫ້ໝູ່ໃຫ້ຄູ່ຟັງ ໂອ້ ແລ້ວບໍ່ມາໝົດເນາະ. ບາງຄົນມາຮ້ານນີ້ດີ ຊີ້ນະ ມາ ຫຼັ່ງໄຫຼມາ ຊວນໝູ່ຊວນຄູ່ມາ ອັນນີ້ເປັນສິ່ງທີ່ດີ. ນີ້ເຮົາຂຶ້ນມາເປັນພາບມຸມສູງແລ້ວນີ້ ທຸກຄົນມາອັບເດດເບິ່ງມື້ນີ້ເປັນຈັ່ງໃດ. ຂຶ້ນເລື້ອຍໆດອກເນາະ ຂຶ້ນມາອັບເດດເລື້ອຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ຟ້າລົມແຮງທຸກຄົນ ອັນນີ້ເອົາມາພາກເອົານີ້ເນາະ ລອງພາກແດ່ ໃຊ້ສຽງສົດແດ່ ປະປົນດຽວໄປ ຄືເຮົາເວົ້າຫັ້ນແຫຼະເນາະ. ອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນແຕ່ລະມື້ ການສ້າງສາພັດທະນາຢູ່ບ້ານເຮົາເລື້ອຍໆ ຂຶ້ນມາ ຕຶກອາຄານ ແມ່ນຫຍັງຕ່າງໆນະ ເປັນສິ່ງທີ່ດີ ເປັນການທີ່ດີ ທີ່ເພິ່ນເຂົ້າມາເຮັດມາລົງທຶນຫຼາຍແບບນີ້ນະ ແຮ່ງຢາກໃຫ້ເຂົ້າມາຫຼາຍໆເນາະ. ແຕ່ວ່າເຮົາກໍຕ້ອງໄດ້ເບິ່ງເດ້ ບາງກຸ່ມບາງຄົນກໍເຮັດແນວບໍ່ດີກໍມີເນາະ. ອັນນີ້ແຫຼະເປັນສິ່ງທີ່ຕ້ອງໄດ້ເບິ່ງ. ຄົນນີ້ຢູ່ປະເທດໃດເມືອງໃດກໍຄືກັນ ບ້ານໃດຄືກັນເນາະທຸກຄົນເນາະ ມັນຈະມີທັງຄົນດີຄົນບໍ່ດີ. ສະນັ້ນແລ້ວເຮົາກໍຕ້ອງໄດ້ເບິ່ງໃນຈຸດນັ້ນນຳ ບໍ່ແມ່ນວ່າຄົນອັນນັ້ນລະຊິດີເບິດ ແມ່ນຫຍັງບໍ່ມີ. ຄົນລາວເຮົາກໍມີຄືກັນ ຄົນຜູ້ດີກໍດີ ຜູ້ບໍ່ດີກໍບໍ່ດີ ບ້ານເພິ່ນກໍຄືກັນເນາະ ແມ່ນຫຍັງປະມານນີ້. ນີ້ແຫຼະ ຄົນເຮົາມັນມີຫຼາຍຢ່າງຫຼາຍແນວເນາະ. ອັນນີ້ເຂດຫຼາຍ ຖ້າເພິ່ນມາອີກຕໍ່ໄປກໍຈະຫຼາຍຂຶ້ນ ຫຼາຍຂຶ້ນຫັ້ນແຫຼະ ຕຶກອາຄານນະ. ຕອນນີ້ຍັງບໍ່ຫຼາຍປານໃດ ແຕ່ວ່າຕຶກອາຄານສູງນີ້ຢູ່ໃນຂອບເຂດເມືອງສີໂຄດຕະບອງ ຢູ່ເຂດຊັງຈຽງ ເຂດເສດຖະກິດຄົນຈີນນີ້ ເຂດນີ້ແມ່ນຫຼາຍກວ່າໝູ່ ຕຶກທີ່ກຳລັງສ້າງນະ. ແຕ່ເຂດອື່ນນີ້ກໍຍັງບໍ່ຫຼາຍປານໃດ ເພາະຕົວນີ້ມັນເປັນຊຸມຊົນຂອງຄົນຈີນເນາະ ເຂົາເຈົ້າເຂົ້າມາຢູ່ກໍເລີຍຫຼາຍຂຶ້ນແບບຄືເຮົາເຫັນນີ້ແຫຼະ. ມາເບິ່ງພາບມຸມສູງໃນປີ 2025 ນີ້ ຢູ່ທີ່ນະຄອນຫຼວງວຽງຈັນເຮົາ ເມືອງຫຼວງຂອງລາວເຮົາໃນປັດຈຸບັນ. ທ້ອງຟ້າປອດໂປ່ງດີຢູ່ເນາະ. ບ້ານເຮົາເລີ່ມມີຕຶກມີອາຄານສູງນັບມື້ຫຼາຍຂຶ້ນ. ດີ ດີເນາະ ແບບນີ້ແຫຼະ ການເຂົ້າມາເຮັດເຂົ້າມາສ້າງຂອງເພິ່ນ ເພິ່ນໄວ້ໃຈເອົາເງິນກ້ອນໃຫຍ່ມາລົງທຶນຢູ່ບ້ານເຮົາເມືອງເຮົາ ເປັນສິ່ງທີ່ດີ. ເຮົາກໍໄດ້ເຮັດວຽກເຮັດການນຳເພິ່ນ. ບັນຍາກາດຍາມບ່າຍຍາມທ່ຽງ ຂຶ້ນມາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ ຢູ່ໃນເຂດນີ້. ຖ້າທ່ານໃດຍັງບໍ່ທັນຕິດຕາມກໍຕິດຕາມຊ່ອງຂອງເຮົາໄວ້ ຫຼືວ່າທ່ານໃດເຂົ້າມາເບິ່ງແລ້ວມີຄວາມຄິດເຫັນແນວໃດກໍຄອມເມັນໃຕ້ຄລິບເນາະ. ຂອບໃຈລ່ວງໜ້າ ຂອບໃຈທີ່ຄອມເມັນຢ່າງສ້າງສັນທຸກຄົນເນາະ. ອັນນີ້ບັນຍາກາດພາບມຸມສູງວຽງຈັນ ນະຄອນຫຼວງວຽງຈັນໃນວັນນີ້ ໃນມື້ນີ້ ປີ 2025 ເນາະ. ອັບເດດນີ້ກໍເປັນເດືອນ 5 2025 ຢູ່ທີ່ນະຄອນຫຼວງວຽງຈັນ ພາບມຸມສູງເນາະ ປະມານນີ້ແຫຼະ. ມືດສວຍທ້ອງຟ້າ. ປະມານນີ້ ຕອນແລງມາຕົກອີກເດ້ຝົນນີ້ນະ. ທ້ອງຟ້ານີ້ມັນບໍ່ໄດ້ຢູ່ແບບນີ້ ອາກາດປັບປ່ຽນຢູ່ຕະຫຼອດເວລານະ ຊ່ວງນີ້ນະ. ຕອນສວຍນີ້ມີແດດມີເຟືອຢູ່ ແຕ່ວ່າຕອນນັ້ນແລງມາຕົກເຫິ້ມລົງມາກໍມີ ມັນຫຍັງປະມານນີ້. ອັນນີ້ເປັນພາບສົດ ບັນຍາກາດສົດທີ່ເຮົາເກັບບັນທຶກໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ຢູ່ໃນບ້ານເຮົາເນາະ. ຄືເຮົາເວົ້າຜ່ານມາເລື້ອຍໆ ນັກລົງທຶນເຂົ້າມາເປັນສິ່ງທີ່ດີ ເຂົ້າມາສ້າງມາສາ. ຕຶກຢູ່ທາງຫຼັງເຮົານີ້ແມ່ນໝົດ ຂອງນັກລົງທຶນຈາກ ສປ ຈີນໝົດ. ຢູ່ທາງເຂດໃນເມືອງມັນກໍມີຢູ່ ແຕ່ ເອົາເນາະ ຄລິບນີ້ປະມານນີ້ເນາະທຸກຄົນ. ຂຶ້ນມາຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ກໍຈະປະມານນີ້ແຫຼະເນາະ. ຖ້າທ່ານໃດຍັງບໍ່ທັນຕິດຕາມກໍສາມາດຕິດຕາມຊ່ອງຂອງເຮົາໄວ້ ຫຼືວ່າເບິ່ງແລ້ວຄລິບຂອງເຮົາແລ້ວ ຢາກສະໜັບສະໜູນເຮົາກໍຢ່າລືມເບິ່ງໂຄສະນາໃຫ້ເຮົານຳທຸກຄົນ. ມີໂຄສະນາປຶບເຂົ້າມາກໍອົດເບິ່ງໃຫ້ເຮົາໜ້ອຍໜຶ່ງ. ອັນນັ້ນແຫຼະເປັນນ້ຳຢາ ເປັນທຶນ ຕົ້ນທຶນ ເປັນນ້ຳຫຼໍ່ລ້ຽງຂອງເຮົາໃນການສ້າງຄລິບອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປເລື້ອຍໆເນາະ. ອັນນັ້ນແຫຼະເປັນສິ່ງ ເປັນການຊັບພອດເຮົາເນາະ. ເປັນບັນຍາກາດຄລິບມື້ນີ້ກໍຈະປະມານນີ້ລະທຸກຄົນເດ້ເນາະ. ດຽວກໍລົງໄປນີ້ກໍເປັນການປິດຄລິບລະ ຍາວສົມຄວນ ບັນທຶກໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້. ເອົາໄວ້ໂອກາດໜ້າເຮົາຈະມາຖ່າຍທຳອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມອີກ ເຖິງການປ່ຽນແປງ ການພັດທະນາຕ່າງໆຢູ່ໃນບ້ານເຮົາ ມີຈຸດໃດປ່ຽນແປງ ມີຈຸດໃດເປັນຈັ່ງໃດ ເຮົາກໍ ສິ່ງ ຈຸດທີ່ເຮົາໄປໄດ້ ເຮົາກໍຈະໄປເກັບ ໄປຖ່າຍທຳອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ. ຂອບໃຈອີກຄັ້ງທີ່ຕິດຕາມຢູ່ນຳດຽວມາໂດຍດີຕະຫຼອດມາເນາະ. ມາອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ກໍຈະປະມານນີ້ແຫຼະ. ມັນເປັນບັນຍາກາດຍາມສວຍຍາມບ່າຍເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.